ມື້ນີ້ຈອຍກະຊິມາຣີວິວຫາຢູ່ຫາກິນ ຫາແນວກິນ ເຮັດແນວກິນໃຫ້ທຸກຄົນເບິ່ງເດີ້. ເຊິ່ງມື້ນີ້ຈອຍກະຄືຈະມາຣີວິວແບບວ່າເປັນຄລິບທ້າຍປີເລີຍທຸກຄົນ, ຄລິບທ້າຍປີ 2025 ເລີຍ ຈະເປັນວັນທີ 31 ທັນວາເດີ້ທຸກຄົນ. ມື້ນີ້ຄືມື້ສຸດທ້າຍຂອງປີ ແລ້ວຈອຍກະຄືຈະມາຣີວິວເກັບຜັກນອກມາເຮັດແນວກິນໃຫ້ເບິ່ງ. ແລ້ວສຳລັບປີນີ້ຈອຍກະຊິຂໍຈົບສ່ຳນີ້ເລີຍ ສຳລັບອັນຄລິບທີ່ເຮັດປີນີ້ນະທຸກຄົນ. ອັນນີ້ອາດຈະເປັນຄລິບສຸດທ້າຍຂອງປີແລ້ວ. ດຽວປີໜ້າຈັ່ງເຈີກັນໃໝ່. ປີໜ້າກະບໍ່ແມ່ນມື້ໃດດອກ ກະຄືມື້ອື່ນນັ້ນເອງ. ກະຄືມື້ນີ້ຈອຍຊິມາເຮັດຣີວິວຊຸບຜັກນອກແບບບ້ານໆໃຫ້ທຸກຄົນເບິ່ງຄືເກົ່າເດີ້. ເປັນຈັ່ງໃດ ສຳລັບຜູ້ໃດມັກເບິ່ງຄລິບແບບວ່າເຮັດແນວກິນບ້ານໆຂອງຈອຍ ກະຖ້າເບິ່ງກັນເລີຍ ວ່າແລ້ວກະໄປເບິ່ງກັນເລີຍເດີ້ ວ່າເປັນຈັ່ງໃດ. ຢ່າງແລກເລີຍ ກ່ອນເຮົາຊິໄປເຮັດແນວກິນ ກ່ອນຊິເອົາຜັກນອກມາເຮັດຊຸບກິນ ເຮົາກະຕ້ອງໄປເລາະຫາເກັບກ່ອນທຸກຄົນ. ຕື່ນເຊົ້າມາບັນຍາກາດໂຄດດີເລີຍນະ ຢູ່ບ້ານຈອຍ ບັນຍາກາດແບບວ່າ ໂອ້ໂຫ ທຸກຄົນ ຢູ່ບ້ານທຸກຄົນເປັນຈັ່ງໃດເນາະ? ຢູ່ບ້ານຈອຍອາກາດຄືແບບວ່າໂຄດດີນະ. ຊ່ວງນີ້ຄືແບບວ່າ ຄັນບໍ່ຮອດ 10 ໂມງ ບໍ່ຮອດ 11 ໂມງ ມັນຄືຈະບໍ່ມີແດດເລີຍທຸກຄົນ. ໝອກໂຄດຫຼາຍ ແລ້ວບັນຍາກາດຄືດີຢ່າງທີ່ເຫັນນີ້ແຫຼະ. ຈອຍກະຊິມາເລາະຫາເກັບຜັກນອກຕາມທົ່ງນາເດີ້ທຸກຄົນ ເພາະວ່າຍາມນີ້ຜັກນອກໃນອັນກາງນາກຳລັງອອກ ຄືແບບວ່າງາມແຮງ ຄືວ່າໄປໃສມາໃສແບບວ່າລຽບກາງນາ ຄືແບບວ່າຜັກນອກອອກໂຄດງາມນະ. ອັນທີ່ເຫັນນີ້ກະຄືຈະເປັນສວນຜັກທີ່ເຮົາປູກແບບບໍ່ໄດ້ຫົດນ້ຳ ບໍ່ໄດ້ໃສ່ປຸ໋ຍເດີ້ທຸກຄົນ. ຜັກກະງາມເນາະ ເນື່ອງຈາກວ່າມັນມີນ້ຳໝອກຕະຫຼອດນະ ອັນແບບວ່າດິນມັນກະເລີຍຊຸ່ມງາມຕະຫຼອດ. ຜັກກະເລີຍ ເວລາປູກຜັກຢູ່ບ້ານເຮົາຄືບໍ່ໄດ້ຫົດນ້ຳອີ່ຫຍັງທັງສິ້ນເລີຍທຸກຄົນ. ຄັນເຮົາຂະຫຍັນປູກນີ້ຄືບໍ່ອຶດແນວກິນຢູ່ບ້ານເຮົາ. ຄັນວ່າເຮົາຂີ້ຄ້ານກະຄືອຶດແນວກິນຢູ່ເດີ້ ເພາະວ່າຫາກິນກະຄືແບບວ່າຂຶ້ນກັບເຮົາ ຄວາມຂະຫຍັນຂອງເຮົາ. ຄືຈັ່ງຢູ່ໃນເມືອງກະຕ້ອງໝັ່ນເຮັດວຽກ ຈັ່ງມີເງິນກິນເຂົ້າ. ສ່ວນຢູ່ບ້ານເຮົາກະຕ້ອງໝັ່ນເຮັດວຽກ ອັນປູກເຂົ້າ ຈັ່ງຈະມີເຂົ້າກິນ. ຄັນເຮົາຂີ້ຄ້ານກະຄືບໍ່ໄດ້ກິນ. ທຸກຢ່າງເຮົາຕ້ອງດຸໝັ່ນໄປກ່ອນ. ເພາະສະນັ້ນເຮົາກະຄືເຮັດເພື່ອສົບເພື່ອປາກເຮົາ ບໍ່ໄດ້ເຮັດເພື່ອຄົນອື່ນ ໄດ້ເຮັດເພື່ອເຮົານີ້ລະ ເຮັດເພື່ອເຮົາ ແລ້ວກະເພື່ອອະນາຄົດຂອງເຮົາແບບນີ້ນະ. ຄືທຸກຢ່າງຢູ່ບ້ານເຮົາສ່ວນຫຼາຍຈະແມ່ນປູກເອົາເດີ້ທຸກຄົນ. ຄືແບບວ່າຄັນເຮົາບໍ່ປູກກະບໍ່ໄດ້ກິນອີ່ຫຍັງປະມານນີ້. ບາງຊະນິດກະຄືບໍ່ໄດ້ປູກ ແຕ່ວ່າບາງຊະນິດກະຄືໄດ້ປູກ. ຄືຜັກແບບທີ່ເຫັນນີ້ກະຄືບໍ່ໄດ້ປູກເດີ້. ຫຼາຍຄົນກະຖາມຈອຍວ່າ ຈອຍ ເຈົ້າຢູ່ອັນບົນດອຍ ເຈົ້າຄືຊິສະບາຍເນາະ ບໍ່ໄດ້ໃຊ້ເງິນເລີຍ ທຸກຢ່າງກະຕ້ອງປູກຫາເອົາຈັ່ງຊີ້. ແຕ່ທີ່ຈິງແລ້ວທຸກຄົນ ຄືແບບຢາກບອກໄວ້ເລີຍ ຢູ່ບ້ານນອກເຮົາຄືແຮງລຳບາກກວ່າເວົ້າເລື່ອງເງິນຄຳ ເພາະວ່າກ່ອນເຮົາຊິໄປຫາເງິນໄດ້ ເຮົາກະບໍ່ມີບ່ອນຫາຢູ່ແລ້ວນະ. ຢູ່ບ້ານເຮົາມັນປູກເອົາແບບນີ້ ເພາະວ່າເຮົາໃຊ້ໄຟ ເຮົາກະຕ້ອງເສຍເງິນ ເຮົາອັນກິນນ້ຳ ເຮົາກະຕ້ອງຈ່າຍເງິນຄ່າອັນທາງບ້ານ ເຂົາເຈົ້າເກັບເງິນຄ່ານ້ຳກະແບບກະບໍ່ຫຼາຍດອກ ແຕ່ວ່າມັນກະລະ ອັນເຮົາຫາເງິນຍາກ ມັນກະເລີຍຄືວ່າແພງ. ສ່ວນວ່າຢາກເຄື່ອງໃຊ້ໃນຄົວທຸກຢ່າງເຮົາກະຕ້ອງໃຊ້ເງິນ, ໄຟຟ້າເຮົາກະຕ້ອງໃຊ້ເງິນ, ທຸກຢ່າງກະຄືແບບຄ້າຍໆຢູ່ໃນເມືອງນະທຸກຄົນ. ຫາເຊົ້າກິນຄ່ຳບໍ່ແມ່ນສະບາຍເດີ້. ສຳລັບຈອຍຮູ້ສຶກວ່າມັນ ຖາມວ່າມັນດີບໍ່? ມັນກະດີຢ່າງໜຶ່ງ ບໍ່ດີຢ່າງໜຶ່ງຫັ້ນແຫຼະ. ຢູ່ໃສກະຄືກັນ ມັນຈະມີທັງຂໍ້ດີແລ້ວກະຂໍ້ເສຍ. ຂໍ້ເສຍກະຄືຢູ່ບ້ານນອກບໍ່ມີບ່ອນຫາເງິນ ແລ້ວໄດ້ຈ່າຍເງິນ. ສ່ວນອັນຂໍ້ດີກະຄືແບບວ່າເຮົາບໍ່ໄດ້ອັນຊື້ຫຍັງຫຼາຍ ແຕ່ວ່າເຮົາປູກເອົາໄດ້ແບບນີ້ນະທຸກຄົນ. ມັນກະຄືດີຢູ່ບ່ອນໜຶ່ງ ແລ້ວກະເສຍບ່ອນໜຶ່ງ. ແຕ່ວ່າເລື່ອງດີນີ້ກະຈະຫຼາຍກວ່າເລື່ອງເສຍ, ເລື່ອງເສຍກະຈະບໍ່ຫຼາຍປານໃດ. ເລື່ອງເສຍກະຄືຂຶ້ນກັບເຮົາ, ເຮົາໃຊ້ຫຼາຍກະເສຍຫຼາຍ, ໃຊ້ໜ້ອຍກະໃຊ້ໜ້ອຍ. ເພາະສະນັ້ນເຮົາໃຊ້ເທົ່າທີ່ເຮົາພໍຢູ່ພໍກິນນະທຸກຄົນ. ເຮົາບໍ່ຕ້ອງໃຊ້ຫຼາຍເກີນໄປ, ໃຊ້ຫຼາຍເກີນໄປເຮົາກະຢູ່ຍາກອີ່ຫຍັງປະມານນີ້. ເພາະສະນັ້ນເຮົາກະຄືຢູ່ແບບນີ້ມັນກະສະຫງົບຢ່າງໜຶ່ງ. ຫຼັງຈາກນີ້ເຮົາກະຄືເກັບຜັກແລ້ວແລ້ວທຸກຄົນ. ຕໍ່ມາກະຕ້ອງໄປລ້າງຜັກເດີ້. ລ້າງຜັກກະຄືລ້າງນຳແມ່ນ້ຳລຳທານເລີຍທຸກຄົນ. ນ້ຳໂຄດໃສນະ, ບັນຍາກາດກະດີ ແລ້ວນ້ຳກະແບບວ່າ ຕອນນີ້ 8 ໂມງ 9 ໂມງ 10 ໂມງ ຍັງບໍ່ມີແດດ ແລ້ວກະຄືແບບວ່າອາກາດດີ ຖ່າຍຄລິບແບບວ່າພາບແຈ້ງງາມເລີຍທຸກຄົນ ເພາະວ່າບໍ່ຖືກແດດເລີຍ ຄືແບບວ່າສະບາຍແຮງ. ແລະແມ່ນ້ຳລຳທານກະຄືໄຫຼຕະຫຼອດທັງປີ ມີນ້ຳໄຫຼຕະຫຼອດທັງປີເລີຍເດີ້ຢູ່ບ້ານຈອຍ. ຍາມແລ້ງກະມີນ້ຳໄຫຼ ແຕ່ວ່າຍາມແລ້ງນ້ຳອາດຈະໜ້ອຍເດີ້ ຍາມຝົນນ້ຳກະຊິຫຼາຍຂຶ້ນແບບນີ້ນະທຸກຄົນ. ກະຄືແບບນີ້ເລີຍຢູ່ບ້ານຈອຍນະ. ຢູ່ບ້ານທຸກຄົນເດ ເປັນຈັ່ງໃດ ມີແມ່ນ້ຳລຳທານໄຫຼຄືບ້ານຂ້ອຍບໍ່? ແລ້ວຕໍ່ມາທຸກຄົນ ຫຼັງຈາກອັນລ້າງຜັກແລ້ວ ຕໍ່ມາຮູ້ສຶກວ່າ ຂ້ອຍລືມອັນເກັບຜັກຫອມ ຈອຍກະຕ້ອງມາເລາະຫາເກັບຜັກຫອມກ່ອນ. ຜັກຫອມທີ່ເຮົາປູກໃນທົ່ງນາ ຄືເກັບຜັກຫອມບົວກ່ອນເດີ້ທຸກຄົນ. ເອົາຜັກຫອມບົວກ່ອນ. ອັນນີ້ກະຄືຈະຕ້ອງເອົາຜັກຫອມບົວ. ຫຼັງຈາກນີ້ເຮົາເກັບຜັກຫອມບົວມາ ຈອຍກະຕ້ອງອັນຊອມອອກເລີຍທຸກຄົນ. ເອົາຕັດຮາກຕັດກົກມັນອອກເລີຍ. ຕໍ່ມາກະມາເກັບຜັກຫອມທຽມ ເພາະວ່າເຮົາຈະຕ້ອງໄປລ້າງນ້ຳອີກ ມັນກະຍາກ. ເຮົາຕ້ອງເກັບມາແລ້ວກະຊອມພ້ອມເລີຍ. ຫຼັງຈາກນີ້ເຮົາກະຄືເກັບມາ ຕໍ່ມາຜັກທຽມ, ຜັກທຽມກະໂຄດງາມທຸກຄົນ. ຜັກທຽມສ່ວນຫຼາຍຢູ່ບ້ານຈອຍເຂົາຈະຕັດເອົາເປັນເບີເລີຍ ແຕ່ວ່າຈອຍເອົາເປັນຫົວເລີຍ. ຕໍ່ມາກະຜັກຫອມປ້ອມ, ຜັກຫອມປ້ອມກະງາມຄືກັນ ເພາະວ່າຜັກອີ່ຫຍັງກະຕາມນະ ປູກໃນທົ່ງນາທຸກຄົນ ມັນງາມແຮງເລີຍ. ຜັກນີ້ບໍ່ໄດ້ຫົດນ້ຳ ບໍ່ໄດ້ໃສ່ປຸ໋ຍອີ່ຫຍັງທັງສິ້ນເລີຍເດີ້ ເຮົາປູກນະ. ພຽງແຕ່ເວລາເຮົາປູກແລ້ວເອົາຟາງມາປົກ ເອົາເຟືອງແຫຼະມາປົກ ແລ້ວກະຄືງາມ ໄດ້ກິນຜັກຕະຫຼອດທັງປີ. ຕໍ່ມາກໍຄືໄດ້ແລ້ວແລ້ວ ສຳລັບຜັກຫອມກໍຊິໄດ້ໄປຫາແນວໃໝ່ ກໍຄືຈະຕ້ອງໄປເຮັດແນວກິນ ແຕ່ວ່າກ່ອນໄປເຮັດແນວກິນ ຢາກຈະຖ່າຍບັນຍາກາດໃຫ້ເບິ່ງອີກເທື່ອໜຶ່ງ ຢູ່ໃນກາງສວນທຸກຄົນ ຕອນເຊົ້າບັນຍາກາດນ້ຳໝອກ ຕອນ 9 ໂມງປາຍຍັງມີນ້ຳໝອກໂຄດຫຼາຍ. ນ້ຳໝອກກໍຄືແບບວ່າຢູ່ບ້ານຈອຍຈະບໍ່ມີທະເລໝອກເລີຍ ແຕ່ວ່າຈະເປັນນ້ຳໝອກຂຸ່ນແບບນີ້ທຸກຄົນ ຄືແບບດີແຮງ. ຕໍ່ມາກໍຄືກຽມໄປເຮັດແນວກິນກັນເລີຍທຸກຄົນ. ມາເຮັດແນວກິນກໍຄືຢ່າງແລກຕ້ອງດັງໄຟກ່ອນ ເຮົາຈະເຮັດຊຸບຜັກໜອກກິນເດີ. ອັນນີ້ຄືຈະຕ້ອງດັງໄຟ ດັງໄຟເຮັດແນວກິນກໍຄືເຕົາໄຟເຮົາກໍຄືຈະໃຊ້ແບບນີ້ທຸກຄົນ ໃຊ້ແບບງ່າຍໆ ຟືນເຮົາກໍໄປເລາະຫາເອົາຕາມປ່າອີ່ຫຍັງແບບນີ້ ເອົາຕົ້ນໄມ້ຕາຍຕາມປ່າມາເຮັດຟືນດັງໄຟແຕ່ງກິນແຕ່ລະມື້. ຕໍ່ມາກໍເອົາໝໍ້ມາຄ້າງ ແລ້ວກໍເອົານ້ຳໃສ່ ເພາະວ່າຊິຕົ້ມຜັກໜອກເດ້ທຸກຄົນ ຕົ້ມລວກອັນດຽວກັນຫັ້ນແຫຼະ ຢູ່ບ້ານເຮົາຊິເອີ້ນຕົ້ມເດີ. ຕໍ່ມາກໍເອົາໝາກເຜັດໃສ່ເຂົ້າໄປ ໝາກເຜັດໃສ່ເຂົ້າໄປແລ້ວ ຕໍ່ມາເອົາຂີງໃສ່ຄົກ ແລ້ວກໍຕຳທຸກຄົນ. ໝາກເຜັດຕົ້ມໄປນຳເດີ ໝາກເຜັດເຮົາຈະໃສ່ຊຸບຜັກ ແລ້ວກໍຕ້ອງຕົ້ມເອົາ ໝາກເຜັດດິບນະ ສ່ວນຫຼາຍຈະບໍ່ຈີ່ ຢູ່ບ້ານຈອຍສ່ວນຫຼາຍມັນຈະຕົ້ມເອົາ ມັກງ່າຍນະທຸກຄົນ. ຄັນວ່າມັກຍາກກໍຄືຈີ່ເອົາ ມັນຈະຫອມ. ຕໍ່ມາເບິ່ງໝໍ້ມັນເດືອດແລ້ວກໍເອົາຜັກໜອກໃສ່ເຂົ້າໄປເລີຍທຸກຄົນ. ເບິ່ງນ້ຳຈອຍກໍໃສ່ຫຼາຍເຕີບ ກວ່າມັນຊິເດືອດກໍບໍ່ແມ່ນງ່າຍ ເພາະວ່າຈອຍເອົານ້ຳໃສ່ຫຼາຍນະ. ຈາກນີ້ກໍຝາໝໍ້ປິດໄວ້ສຳລັບໝໍ້ ເບິ່ງດົນສັກພັກໜຶ່ງ ມັນກະຜັກໜອກສຸກແລ້ວ ກໍຕ້ອງເອົາຜັກໜອກອອກມາໃສ່ນ້ຳເຢັນ ເພື່ອໃຫ້ຜັກໜອກຂຽວງາມຕະຫຼອດທຸກຄົນ. ຄັນເຮົາບໍ່ໃສ່ນ້ຳເຢັນ ຜັກໜອກເວລາເອົາລົງມາມັນກໍຊິໝາດ ແລ້ວກໍຊິເປັນສີດຳບໍ່ງາມ. ເພາະສະນັ້ນຕ້ອງເອົາໃສ່ນ້ຳເຢັນເດີທຸກຄົນ ມັນຈະໄດ້ຂຽວງາມຕະຫຼອດ. ຕໍ່ມາກໍເອົາໝາກເຜັດທີ່ເຮົາຕົ້ມມາ ມາໃສ່ນ້ຳຂີງທີ່ເຮົາຕຳ ແລ້ວກໍນວນໆເຂົ້າກັນແບບນີ້ເລີຍທຸກຄົນ. ຕໍ່ມາກໍເອົາຜັກໜອກມາ ແລ້ວກໍເອົາຜັກຫອມທີ່ເຮົາຕຳມາໃສ່ ແລ້ວກໍເອົາຜັກຫອມໃສ່. ອັນທີ່ຈອຍໃສ່ຄືຈະເປັນໃບຜັກບົວເດີທຸກຄົນ ໃບຜັກບົວ ຜັກທຽມ ແລ້ວກໍຜັກຫອມປ້ອມທີ່ຈອຍໄປເກັບມາແຫຼະ ແລ້ວກໍໃສ່ເກືອແປ້ງນົວແຄ່ນີ້. ສຳລັບຊຸບຜັກຂອງຈອຍເຮັດແບບງ່າຍໆ ເຮັດເອງກິນເອງ ກໍບໍ່ໄດ້ຍາກອີ່ຫຍັງຫຼາຍທຸກຄົນ. ຖ້າຜູ້ໃດມັກກິນຍາກ ກິນແບບໃສ່ຫຼູໆແພງໆ ມັນກໍຊິໝົດເງິນຫຼາຍ. ເພາະສະນັ້ນເຮົາກໍໃສ່ເທົ່າທີ່ເຮົາມີນະທຸກຄົນ ບໍ່ຕ້ອງໃສ່ອີ່ຫຍັງຫຼາຍ ບໍ່ຕ້ອງປຸງແຕ່ງຫຍັງຫຼາຍ ເພາະວ່າການຫາເງິນມັນລຳບາກຢູ່ບ້ານເຮົາ. ເພາະສະນັ້ນເຮົາໃສ່ເທົ່າທີ່ມີ. ຫຼາຍຄົນກໍຖາມວ່າ ຈອຍບໍ່ກິນນ້ຳປາບໍ່? ເອົາຈິງເດີ ນ້ຳປາຢູ່ບ້ານຈອຍມັນຄ່ອນຂ້າງຈະແພງ ແພງກວ່າເກືອຕັ້ງຫຼາຍເທົ່າເລີຍ. ເພາະສະນັ້ນຢູ່ທີ່ບ້ານເຮົາກໍຄືຈະນິຍົມກິນເກືອເອົາ ມັນຈະໄດ້ກິນໄດ້ດົນແບບນີ້ນະທຸກຄົນ. ແລ້ວເອົາໄປເອົາມາຄລິບໂຕນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີທຸກຄົນ. ສຳລັບຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ລາກັນໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.